ທີ 8 ເນາະ. ມື້ນີ້ສີດຢາງອັນ AC 80/100 ຢູ່ສອງຊັ້ນ ສີດຊັ້ນໜຶ່ງກັບຊັ້ນສອງ 14 ທາງໂຄ້ງເນາະ. ລອງເບິ່ງຢາງ AC 80/100 ໂຄ້ງທາງເລກ 8 ທາງຫຼວງ ລອງເບິ່ງວ່າປີ 2025 ເນາະ ປູເນາະ ກິໂລແມັດທີ 8 ບວກ 300 ປະມານ 35 ແມັດ ໂຄ້ງທົບສອບ ປູສອງຊັ້ນພ້ອມກັນ ເພື່ອຮັກສາເບສຄອດ ວ່າເບສຄອດມັນຈະສີດຢາງ CS 2 ມັນບໍ່ຢູ່ ເຂດມັນລົດເຕາະອອກ ລົດກໍຫຼາຍຕິດ. ໃຫ້ນ້ອງສັງເກດຄວັນຢາງ 80/100 ກໍສີດອຸນຫະພູມຢູ່ 175 165 175 80/100 ເຂດຮ້ອນປານກາງ ອຸນຫະພູມຕົ້ມຢູ່ແທ່ງກໍ 190 ຫາ 200 ແລ້ວ ຈຶ່ງຢູ່ໃສ່ລົດຢາງໄດ້. ອຸນຫະພູມຢູ່ລົດຢາງໄດ້ມັນ 190 ບໍ່ຫຼຸດ ແຕ່ວ່າອຸນຫະພູມສີດຢູ່ສະໜາມຕ້ອງ 175 ນະ 180 175 ລົດຕິດຍາວ. ດຽວເພິ່ນຊິສີດເລນກາງ ລຳບາກຫຼາຍ ເສັ້ນທາງ ຊ່ວງທາງໂຄ້ງເນາະ. ວ່າຖາມວ່າລົດເຈົ້າຫຼາຍບໍ່? ຂອງ 20 ຄັນ ຫຼາຍ ຫຼາຍກໍປ່ອຍບໍ່ໄດ້ເດີຊ່ວງນີ້ ຢູ່ທາງທົບສອບ. ກຳລັງ ກຳລັງຊິປູເລນກາງເນາະ ເຊັນເຕີລາຍ. ລົດຈັກກະຕັນເດີ ລົດຈັກກະຕັນເດີ ອັນຕະລາຍເດີ ເພາະວ່າເພິ່ນຢູ່ເລນກາງດຽວນີ້. ໃຊ້ລົດ ບໍ່ມີລົດສະກາຍເນາະ ໃຊ້ລົດ 10 ລໍ້ເປັນໂຕລິງ ໂຕໂລ ເພື່ອໃຫ້ມັນແໜ້ນຕື່ມ ແລ້ວໃຊ້ລົດໂລຕິດເຫຼັກໂລຕື່ມເນາະ. ເພິ່ນກຳລັງສີດ ເຊັດ ເຊັດ ເບຣກ ໂອເຄ ເອົາ ສັງເກດ ເພິ່ນກຳລັງກະກຽມຊິສີດເລນກາງ ທາງຫຼວງແຫ່ງຊາດເນາະ. ທາງເສັ້ນນີ້ກໍ ໂອ້ ທາງຮັບໃຊ້ປະຊາຊົນມາແຕ່ດົນ ທາງຫຼວງອອກຫວຽດນາມ. ໂອ້ ດຽວ ເຫັນບໍ່ ຄວັນ ຄວັນຢາງສີດ ສອງຄວັນຂາວໆອອກ ເພາະວ່າມັນເປັນໄມ້ ຊັ້ນນັ້ນແຫຼະ ຢາງກັນຊຶມແຫຼະ ໄມ້ຂາວໆ ກຳລັງຢາຍແຮ່. ນ້ອງກຳມະກອນ ເລນກາງນີ້ຫາກະສີດຊັ້ນໜຶ່ງ. ລົດໂລ ລົດໂລ ເມນ ເມນ. ລົດໂລຕີນເຫຼັກເຂົ້າມາເນາະ. ໂອເຄເນາະ ວິດີໂອນີ້ຈົບເທົ່ານີ້ກ່ອນ ເພາະວ່າຊິໄດ້ເບິ່ງການສັນຈອນໃຫ້ມັນລະບາຍລົດອອກ ບໍ່ໃຫ້ຕິດຄ້າງ.